ເອົາ ທຸກຄົນເນາະ ຢາກມາເວົ້າເລື່ອງກ່ຽວກັບບັນຫາທີ່ຂ້ອຍຈະແລ່ນເອົານ້ອງໆທັງສອງຄົນໄປຮຽນຕໍ່ເນາະ. ຢາກມາຖາມ FC ວ່າເປັນຈັ່ງໃດເນາະ ຢາກໃຫ້ຮຽນຕໍ່ຫຼືບໍ່ຮຽນຕໍ່ເນາະ. ທາງບ້ານກໍປະສານງານແລ້ວ ທາງຜູ້ໃຫຍ່ບ້ານ ທາງຄູອາຈານກໍປະສານງານເບິດແລ້ວ ແຕ່ວ່າບໍ່ມີທຶນ ບໍ່ມີງົບປະມານຊິຊ່ວຍເຫຼືອນ້ອງໆທັງສອງໄດ້. ທາງຜູ້ໃຫຍ່ບ້ານທຶນຮອນກໍບໍ່ມີ ທາງຄູອາຈານທຶນຮອນກໍບໍ່ມີ ສຳລັບການໃຊ້ຈ່າຍ ຢູ່ກິນ ຊື້ເຄື່ອງເຂົ້າໂຮງຮ່ຳໂຮງຮຽນ ເກີບ ເສື້ອຜ້າ ນັບຕັ້ງແຕ່ຈ່າຍໃນຄ່າໂຮງຮຽນ ຂ້ອຍຮັບຜິດຊອບເອງເບິດນະພີ່ນ້ອງເນາະ. ຂໍຂອບໃຈຫຼາຍພີ່ນ້ອງ FC. ກາບທັກທາຍສະບາຍດີພີ່ນ້ອງ FC ແຟນຄລັບ ພີ່ນ້ອງຈາກລາວ ແລະ ຝັ່ງໄທ ພີ່ນ້ອງ. ມື້ນີ້ຈະໄດ້ອອກມາເວົ້າກ່ຽວກັບບັນຫາທີ່ນ້ອງໄດ້ເຂົ້າໄປຊ່ວຍເຫຼືອຄອບຄົວຄູ່ຮັກຕ່າງໄວ ພີ່ນ້ອງ, ເຊິ່ງມີເລື່ອງຢູ່ວ່າຄູ່ຮັກຕ່າງໄວ ຜົວ 65 ປີ ເມຍ 23 ປີ ແຕ່ວ່າເມຍກໍບໍ່ເຕັມຮ້ອຍພີ່ນ້ອງເນາະ. ຜົວ 65 ປີ 65 ປີ ແຕ່ວ່າທຳການບ້ານບໍ່ໄດ້ແລ້ວພີ່ນ້ອງ ຫຼືວ່າທຳການບ້ານກໍຄວາມໝາຍວ່າຢູ່ກັບເມຍແຕ່ລະມື້ແຕ່ລະຄືນກໍເຮັດວຽກບ້ານບໍ່ໄດ້ ຄືວ່າ ເວົ້າຫຍໍ້ໆ ແບບເຊີງບໍ່ໄດ້ໄປພີ່ນ້ອງເນາະ ເຊີງບໍ່ໄດ້ ແຕ່ວ່າເມຍ ແຕ່ເມຍເດັກນ້ອຍ ເມຍເນາະ ເມຍກໍບ້າເດ້ ບໍ່ເຕັມຮ້ອຍ ສະຕິໄມ່ຄ່ອຍດີ ສະຕິປະມານ 40 ເປີເຊັນ 30 ເປີເຊັນພີ່ນ້ອງ. ແຕ່ວ່າເປັນບ້າແນວອື່ນກໍບ້າພີ່ນ້ອງ ຄົນອື່ນເຂົາບ້າຫາຢູ່ຫາກິນ ບ້າດຸ ຂະຫຍັນໝັ່ນພຽນ ຫາລ້ຽງລູກລ້ຽງຜົວໄດ້. ອັນນີ້ບ້າ ປະບ້າຕັນຫາພີ່ນ້ອງ ບ້າຜູ້ຊາຍ ແຕ່ລະມື້ແຕ່ລະວັນບໍ່ເຮັດວຽກເຮັດງານອີ່ສັງ ເລາະໄປເຮືອນນັ້ນ ເລາະໄປເຮືອນນີ້ພີ່ນ້ອງ ອ້ອມບ້ານອ້ອມເຮືອນຫັ້ນແຫຼະພີ່ນ້ອງ ອ້ອມບ້ານອ້ອມຊານ ອ້ອມບ້ານຫັ້ນແຫຼະ. ປະຊາຊົນເຂົາກໍລຳຄານເລີຍພີ່ນ້ອງ ເຫັນຜູ້ຊາຍບໍ່ໄດ້ຍ່າງເຂົ້າໄປຫາໂລດ ແບບວ່າບ້າຕັນຫາໄປພີ່ນ້ອງໄປ. ນີ້ແຫຼະ ຢາກມາຖາມ FC ຈາກໄທ ແລ້ວກໍຝັ່ງລາວທຸກໆຄົນເນາະ. ເລື່ອງມີຢູ່ວ່າກໍຄືເຂົ້າປາອາຫານແຫ້ງ ແລ້ວກໍເປັນປາກະປ໋ອງ ໝີ່ ແລ້ວກໍໄຂ່ ແລ້ວກໍມາມ່າທີ່ຂ້ອຍເອົາເຂົ້າໄປຊ່ວຍເຫຼືອມື້ກີ້ນີ້ ເບິດເງິນເກືອບປະມານ 3-4 ພັນບາດໝົດແລ້ວພີ່ນ້ອງເນາະ. FC ຈາກແຄນາດາເພິ່ນຝາກໃຫ້ມາຊ່ວຍເຫຼືອ ເພາະວ່າສົງສານຜູ້ເຖົ້າຫັ້ນກັບລູກທັງສອງຄົນຫັ້ນ ນ້ອງອີໄມໄຂ່ ແລະ ນ້ອງໄມສຸກຫັ້ນເນາະ. ຜູ້ເຖົ້າກໍ 65 ປີແລ້ວ ກະເປັນປະດົງຂໍແດ່ ແບບບໍ່ສະບາຍແດ່ເນາະ ເຮືອນຊານກະພັງເພເບິດແລ້ວ ຮົ່ວແລ້ວພີ່ນ້ອງເນາະ. ຖືວ່າຝົນຕົກມາກໍໄດ້ລີ້ຢູ່ເນາະ ເຂົ້າກິນກໍບໍ່ມີ ຄັນບໍ່ມີໃຜໄປຊ່ວຍເຫຼືອກະອົດເຂົ້າເປັນມື້ສອງມື້ສາມມື້ ນ້ຳກິນກໍບໍ່ມີ ເຂົ້າກິນກໍບໍ່ມີ ໝາກປາແດກ ໝາກເຜັດ ແປ້ງນົວ ເກືອ ຢາສີຟອດສີຟັນກໍບໍ່ມີ ຫ້ອງນ້ຳໃຊ້ກໍບໍ່ມີ ນ້ຳອາບກໍບໍ່ມີ ໄດ້ໄປອາບຢູ່ເຮືອນໄທບ້ານ ຊາວບ້ານຊາວສວນເຂົາ ເຂົາກໍບໍ່ໃຫ້ອາບເນາະ ຕ້ອງໄດ້ໄປອາບຢູ່ທີ່ໜອງປາ ຫຼືວ່າໜອງສະ ຢູ່ທ້າຍບ້ານພຸ້ນແຫຼະພີ່ນ້ອງ. ຄວາມໝາຍນ້ອງຢາກແລ່ນເອົາທັງສອງເຂົ້າໄປຮຽນຕໍ່ ກໍໜ້າສົງສານນ້ອງ ໜ້າເວທະນາ ຊີວິດຄົນເຮົາເລືອກເກີດບໍ່ໄດ້ພີ່ນ້ອງ ເພື່ອນມະນຸດດ້ວຍກັນ ກໍຕ້ອງຢາກຊ່ວຍເຫຼືອນ້ອງຢູ່ ແຕ່ວ່າໄປປະສານງານກັບທາງບ້ານແລ້ວ ທາງຜູ້ໃຫຍ່ບ້ານລົມສັກໄຕແລ້ວພີ່ນ້ອງ ແຕ່ທາງຜູ້ໃຫຍ່ບ້ານກໍວ່າເລື່ອງຄວາມຊ່ວຍເຫຼືອກໍຊິບໍ່ມີເລີຍພີ່ນ້ອງ ເນື່ອງຈາກງົບປະມານທາງບ້ານກໍບໍ່ມີ ໃຫ້ແຕ່ຄຳແນະນຳມາເນາະ ຊີ້ທິດເດີນທາງ ໃຫ້ຄຳແນະນຳເຮົາໄດ້ ແຕ່ວ່າການຊ່ວຍເຫຼືອທາງບ້ານເຮົາບໍ່ມີເລີຍ ບໍ່ມີຮອດງົບປະມານພີ່ນ້ອງ. ກັບທາງໂຮງຮຽນນ້ອງກໍໄປປະສານງານແລ້ວ ຄູອາຈານເຂົາກໍວ່າຮັບຮອງເອົາ ໃຫ້ນ້ອງມາເຂົ້າໂຮງຮຽນໄດ້ເນາະ ຈະຕ້ອງໄດ້ເສຍຄ່າໃຊ້ຈ່າຍ ຄ່າເທີມ ໜ້າຈະປະມານ ຄ່າເຂົ້າໂຮງຮຽນໜ້າຈະປະມານຢູ່ 500 ບາດປະມານພີ່ນ້ອງ ແລ້ວກໍເຄື່ອງຊຸດເຂົ້າໂຮງຮຽນ ປຶ້ມສໍ ປາກກາ ນັບແຕ່ເກີບໃສ່ ຂ້ອຍເອງຈະເປັນຄົນຮັບຜິດຊອບຈ່າຍໃຫ້ນ້ອງທັງສອງຄົນໝົດທຸກສິ່ງທຸກຢ່າງ ນັບແຕ່ຢູ່ແຕ່ກິນ ແຕ່ໄປໂຮງຮ່ຳໂຮງຮຽນ ໃຊ້ຈ່າຍຢູ່ໂຮງຮຽນນັ້ນນະພີ່ນ້ອງ ກໍສົງສານເນາະ ສົງສານ. ແຕ່ວ່າທາງໂຮງຮຽນ ຂ້ອຍກໍປະສານງານໄປແລ້ວກັບຄູອາຈານເຂົາເຈົ້າ ວ່າທາງຜູ້ໃຫຍ່ບ້ານກໍປະສານງານແລ້ວ ແຕ່ວ່າທາງບ້ານບໍ່ມີທຶນ ກໍບໍ່ມີງົບປະມານຊ່ວຍເຫຼືອເນາະ ທາງໂຮງຮຽນກໍບໍ່ມີງົບປະມານຊ່ວຍເຫຼືອ. ຂ້ອຍກໍອະທິບາຍປັນເຂົາເຈົ້າຟັງແລ້ວວ່າເປັນລູກຄົນຈົນທີ່ສຸດໃນໝູ່ບ້ານຫັ້ນແຫຼະ ທຸກຍາກປາກໝອງ ຫາເຊົ້າກິນຄ່ຳ ເຮືອນຊານຢູ່ກໍບໍ່ມີ ເຂົ້ານ້ຳຊຳປາ ເປັດປາແດກເປັນນົວກິນກໍຍັງຊິບໍ່ມີເນາະ. ແຕ່ລະວັນເດັກນ້ອຍທັງສອງກໍຕ້ອງໄດ້ໄປຂໍເຂົ້າຈາກຊາວບ້ານມາກິນ ບາງທີອຶດຫິວແທ້ໆ ພີ່ນ້ອງ ໄດ້ໄປເກັບໝາກໄມ້ໝາກຕອກມາກິນແທນເຂົ້າພີ່ນ້ອງ ເປັນຕາສົງສານເນາະ ເພື່ອນມະນຸດດ້ວຍກັນ ຕ້ອງສົງສານກັນເນາະພີ່ນ້ອງ. ນ້ອງທັງສອງກໍຕ້ອງໄດ້ຂະຫຍັນແດ່ ບາງທີກໍໄປຫາຊ້ອນເກັບຜັກເກັບໜໍ່ໄມ້ມາຂາຍ ເພື່ອເອົາໄປແລກເຂົ້ານຳຊາວບ້ານມາກິນ. ບາງທີຊາວບ້ານເຂົາໃຈດີ ເຂົາກໍປັນເຂົ້າໃຫ້ ບາງຄົນຄອບຄົວທີ່ບໍ່ໃຈດີ ເຂົາກໍຮ້າຍ ປ້ອຍດ່າ ສຽດສີ ແນວນັ້ນແນວນີ້ນະພີ່ນ້ອງເນາະ. ສະນັ້ນແຫຼະ ກໍສົງສານຜູ້ເຖົ້າຫັ້ນກັບລູກທັງສອງຫັ້ນ ແຕ່ວ່າຜູ້ເຖົ້າສໍຫັ້ນ ເນື່ອງຈາກຂ້ອຍເຂົ້າໄປຖາມສຳພາດລາວຫັ້ນ ຍາດຕິພີ່ນ້ອງລາວຫັ້ນບໍ່ຢາກໃຫ້ເອົາ ໃຫ້ເອົາເມຍນ້ອຍຜູ້ປັດຈຸບັນນີ້ນະພີ່ນ້ອງ ເພາະວ່າເມຍນ້ອຍຜູ້ 23 ປີ 23 ປີນີ້ຖືວ່າບໍ່ເຕັມຮ້ອຍ ຍາດຕິພີ່ນ້ອງບໍ່ຢາກໃຫ້ເອົາເນາະ ຍາດຕິພີ່ນ້ອງທັງເມຍເກົ່າແຫຼະ ຖືວ່າຜູ້ເຖົ້າສໍນີ້ຖືວ່າສອງເມຍ ເມຍເກົ່າຖືວ່າຕາຍແລ້ວເນາະ ໄດ້ລູກນຳກັນຫ້າຄົນ ແຕ່ງງານສາມ ຍັງສອງ ຖືວ່າລູກເມຍເກົ່າຫັ້ນຍັງຢູ່ນຳຜູ້ເຖົ້າສໍຫັ້ນສອງຄົນຕອນນີ້ ແຕ່ວ່າຕິດຢາມ້າເບິດພີ່ນ້ອງ ກິນຢາມ້າທັງສອງຄົນແລ້ວເນາະ. ແຕ່ລະມື້ຕາເວັນກໍບໍ່ໄດ້ເຮັດວຽກເຮັດງານອີ່ສັງ ເລາະບ້ານອ້ອມບ້ານຫັ້ນແຫຼະ ໄປຊອກຮັບເຈາະຮັບຈ້າງຮັບບາຍ ຊ່ວຍເຫຼືອປະຊາຊົນອ້ອມຂ້າງແຖວເຮືອນຫັ້ນແຫຼະ. ຜູ້ໃດໃຈດີເຂົາກໍໃຫ້ເງິນ ໃຫ້ເງິນມາແລ້ວກໍໄປກິນຢາບ້າພີ່ນ້ອງ ກໍໄປຊື້ຢາບ້າກິນ ແທນທີ່ຈະເບິ່ງພໍ່ເບິ່ງແມ່ກໍບໍ່ເບິ່ງ. ແນວນັ້ນແຫຼະ ຍາດຕິພີ່ນ້ອງເຂົາຖິ້ມຜູ້ເຖົ້າແລ້ວ ເພາະວ່າຜູ້ເຖົ້າບໍ່ຟັງຄວາມເຂົາເນາະ ບໍ່ຢາກໃຫ້ເອົາເມຍເດັກນ້ອຍນັ້ນ. ຄັນເອົາຄົນເຕັມກໍຍັງໄຄພີ່ນ້ອງ ນີ້ເອົາຄົນບໍ່ເຕັມຮ້ອຍເນາະ ເອົາມາກໍມາເປັນພາລະໃຫ້ຜູ້ເຖົ້າຊ້ຳເນາະ. ແຕ່ວ່ານັ້ນແຫຼະ ຢາກຖາມ FC ວ່າ ຢາກໃຫ້ຂ້ອຍສົ່ງນາງນ້ອຍທັງສອງຄົນຮຽນຕໍ່ບໍ່ ຫຼືວ່າບໍ່ສົ່ງ? ຢາກໃຫ້ FC ໃຫ້ຄຳຕອບຄລິບນີ້ເນາະທຸກຄົນເນາະ ຄລິບນີ້. ແຕ່ວ່ານ້ອງຊິເມືອມື້ວັນພະຫັດ ຈະໄປພົວພັນເບິ່ງການເຂົ້າໂຮງຮຽນທັງນ້ອງທັງສອງແຫຼະ. ຕອນນີ້ພົວພັນໄດ້ແລ້ວ ທັງບ້ານກັບທາງໂຮງຮຽນເນາະ ຂຶ້ນກັບ FC ທຸກຄົນລະທີ່ຈະຕັດສິນໃຈເນາະ. ຄົນໃດຢາກໃຫ້ນ້ອງໄດ້ຮຽນກົດ 1 ມາ ຄັນບໍ່ຢາກໃຫ້ຮຽນກົດ 2 ມາເນາະພີ່ນ້ອງ. ສຳລັບຄລິບນີ້ຂໍອວຍພອນໄຊໃຫ້ FC ຈາກຝັ່ງໄທ ແລະ ຝັ່ງລາວ ຈົ່ງສົງສານ ແລະ ເມດຕານ້ອງໆທັງສອງຄົນ ເພື່ອວ່າເປັນລູກທຸກຍາກທີ່ສຸດໃນໝູ່ບ້ານຊົນເຜົ່າຕາໂອຍເນາະ ທຸກຍາກປາກໝອງ ເປັນເພື່ອນມະນຸດດ້ວຍກັນ ຖືວ່າສົງສານກັນນະພີ່ນ້ອງ. ເກີດມາໜ້າຕາດຳໆເນາະ. ຂໍຂອບໃຈພີ່ນ້ອງ FC ທຸກຄົນທີ່ສົ່ງກຳລັງໃຈມາໃຫ້. ຝາກກົດໄລກົດແຊ ຝາກແຊໄປໃຫ້ຜູ້ໃຫຍ່ໃຈດີທີ່ຢູ່ຕ່າງປະເທດ ຫຼືວ່າຜູ້ທີ່ໃຈບຸນເຂົ້າມາຊ່ວຍເຫຼືອນ້ອງໆທັງສອງເດີພີ່ນ້ອງ. ສົງສານເນາະ ເງິນທຸກກີບທຸກບາດທີ່ຝາກມາຊ່ວຍເຫຼືອນ້ອງໆສອງ ຂ້ອຍກໍຈະເອົາໄປຊ່ວຍເຫຼືອນ້ອງໆທັງສອງຄົນນະພີ່ນ້ອງ. ຂໍຂອບໃຈ FC ທຸກຄົນເນາະພີ່ນ້ອງ.